ນຳບ່າວຝົນຫັ້ນແຫຼະ ມື້ເຊົ້ານີ້ແຫຼະແມ່ເພິ່ນຝາກ. ໂດຍ ທີ່ຈິງແມ່ເພິ່ນວ່າຊິໃຫ້ແຕ່ມື້ນັ້ນແຫຼະ ແຕ່ກໍ ໂດຍ ລືມແດ່ ມື້ນັ້ນກໍເດິກແດ່ຢູ່ສວນຂອງບ່າວຝົນ ມື້ນີ້ກໍເກືອບລືມ ພໍດີເລາະຫ້ອງບ່າວຝົນມາຫາ ບັດນີ້ ເຈົ້າ ເຈົ້າ ໃຫ້ອ້າຍໃສ່ນ້ຳມຸກນ້ຳມັນ. ເຈົ້າ ຂອບໃຈເດີແມ່ເດີ ຂໍໃຫ້ແມ່ມີສຸຂະພາບເຂັ້ມແຂງແຂງແຮງ ແລະກໍລ່ຳລວຍ ທີ່ໃຫ້ລູກໄດ້ໃສ່ນ້ຳມັນເນາະ. ໂດຍ ກໍຂໍໃຫ້ແມ່ແຂງແຮງ ແລະລ່ຳລວຍ ແລະກໍ ໂດຍ 1000 ບາດເນາະພີ່ນ້ອງ. ຂອບໃຈຫຼາຍໆ. ຕົກເງິນລາວກໍຫົກເຈັດແສນປະມານນີ້ເນາະ. ຫົກເຈັດແສນມັນກໍບໍ່ງ່າຍເດ້ ຊິໄປຫາເງິນຫົກເຈັດແສນເນາະ ບ່າວຝົນເນາະ. ໂດຍ ກໍດີໃຈ ລາວກໍຝາກຂອບອົກຂອບໃຈອ້າຍຄືກັນ ດູໂຕນໃຫ້ບ່າວວົງເນາະ. ຂໍໃຫ້ກັບຄືນສູ່ແມ່ຫຼາຍເທົ່າເນາະ ຮ້ອຍເທົ່າພັນເທົ່າເດີ. ເອົາ ຂອບໃຈຫຼາຍໆເດີ. ທາງນີ້ກໍ ໂດຍ ຂອບໃຈ ແລ້ວກໍເພິ່ນຝາກຂອບອົກຂອບໃຈອ້າຍກັບພ້ອມອ້າຍຕຽງຫັ້ນແຫຼະ ແລ້ວກໍແມ່ໆ. ເຈົ້າ ເຈົ້າ ຂອບໃຈອ້າຍຫຼາຍໆ ເພິ່ນວ່າ. ເຈົ້າ ມີແຕ່ເບິດສ່ຳນັ້ນແຫຼະ. ແມ່ນ ເພາະວ່າເຮົາມາມອບເງິນຊື່ໆນະ ເງິນໃສ່ນ້ຳມຸກນ້ຳມັນອ້າຍເພິ່ນ ແລ້ວກໍ ຕັດພາບມາທີ່ບ່າວຝົນ ແລ້ວກໍທີມງານເນາະ ຕໍ່ຈາກຄລິບທີ່ແລ້ວຂອງບ່າວຝົນເອງພີ່ນ້ອງ. ທາງບ່າວຝົນກໍຊິໄປສົ່ງແຕ່ລະຄົນເນາະ ທີມງານ ບໍ່ວ່າຈະເປັນບ່າວເຈັບ ບ່າວອາຕູນ ແລ້ວກໍທ້າຍສຸດພຸ້ນແຫຼະ ນ້ອງເດີມ ໄປສົ່ງຮອດບ້ານທົ່ງວາຍເນາະພີ່ນ້ອງ. ເອົາ ກ່ອນອື່ນໝົດກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ບໍ່ຢູ່ໃນ ແລະ ກໍຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຝົນຄືເກົ່າຄືເດີມພີ່ນ້ອງ. ຕອນນີ້ທາງທີມງານເຮົາກໍຢູ່ໃນລົດເນາະ ຫຼັງຈາກທີ່ວ່າມາສົ່ງນ້ອງບອງ ແລ້ວກໍທາງບ່າວຝົນກໍຊິໄປສົ່ງນີ້ແຫຼະ. ສະບາຍດີບ່າວເຈັບ. ສະບາຍດີເດີ. ໂດຍ ຊິໄປສົ່ງທາງບ່າວເຈັບ ແລ້ວກະສະບາຍດີບ່າວຕູນ. ສະບາຍດີເດີ. ແລ້ວກະໄປສົ່ງທາງບ່າວຕູນ ບາງເທື່ອກະໄປສົ່ງທາງບ່າວຕູນກ່ອນລະ ໄປສົ່ງບ່າວເຈັບເນາະພີ່ນ້ອງ. ມີແຕ່ວ່າຖ້າລຸ້ນຖ້າຕິດຕາມນຳກັນ. ສະບາຍດີນ້ອງເດີມ. ສະບາຍດີ. ໂດຍ ມີນ້ອງເດີມສຽງບໍ່ມີ. ສະບາຍດີພໍ່ແມ່ພີ່ນ້ອງ ໃຫຍ່ໃຈບຸນລູກທຸກທ່ານ. ສະບາຍດີ FC ເບິດສຸຂູສຸຄົນເດີ. ສະບາຍດີ. ໂດຍ ສະບາຍດີ. ໂດຍ ສະບາຍດີ ອ້າຍຕູນ ອ້າຍເຈັບ. ພຸ້ນແຫຼະນ້ອງເດີມພຸ້ນລະ ເມືອນຳບ່າວຝົນເນາະ ຢູ່ທົ່ງວາຍພຸ້ນແຫຼະ. ໂດຍ ແລ້ວກໍບ່າວເຈັບກັບບ່າວຕູນກໍຊິບໍ່ໄດ້ໄປຕໍ່ເດ້. ໂດຍ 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 ເພິ່ນກໍຊິໄດ້ແຍກຢູ່ເຮືອນນັ້ນແຫຼະ. ໂດຍ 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 ແຕ່ຝາກບ່າວຝົນໄປສົ່ງນ້ອງເດີມຮອດເຮືອນເດີ. ໂດຍ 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 ໄປ ໄປພີ່ນ້ອງ ໄປເບິ່ງໄປຊົມນຳກັນເນາະ ຕິດຕາມເບິ່ງ. ບ່າວຝົນກໍຊິໄປສົ່ງທາງບ່າວຕູນກ່ອນເນາະ. ມາເຮືອນໃນວົງ ແວ່ຢາມເພິ່ນກ່ອນ. ເມື່ອກີ້ນີ້ເພິ່ນບໍ່ໄດ້ມາເນາະ. ແມ່ນ ເມື່ອກີ້ເຮົາຂີ່ມາແຕ່ພຸ້ນ ເພິ່ນກໍບໍ່ທັນໄດ້ມາ. ພໍ່ແມ່ໆເພິ່ນຝາກຄວາມທາງບ່າວຝົນເນາະພີ່ນ້ອງ. ບໍ່ແມ່ນໄອ້ວົງເພິ່ນຕຽມພາເຂົ້າຮຽບຮ້ອຍແລ້ວບໍ່? ແມ່ນ ແມ່ນ ລົງ ໄປ ລົງ ເດີມຢູ່ລົດກໍໄດ້ ຄັນວ່າໜາວ. ຄັນຢາກລົງໄປຢ້ຽມຢາມໄອ້ວົງກໍລົງເດີມ. ໂດຍ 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 ໃຊ້ໄມອັນໜຶ່ງ ນ້ອງໄທໄມ. ໂອ້ ໂດຍ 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 ມາ ສະບາຍດີອ້າຍ. ເຈົ້າ ສະບາຍດີ ສະບາຍດີ ສະບາຍດີ. ໂອ້ຍ ເສື້ອງາມ. ໂອ້ຍ ເສື້ອເກົ່າແລ້ວ ບໍ່? ໂອ້ຍ ຄັກຂຶ້ນໄດ້ດ້ວຍເວີຍ ມ່ວນເວີຍ. ມາ ທາງນີ້ປິດໜ້າມັນ ເປັນຊຸດຄັກໆເວີຍ. ໃຊ່ ພຸ້ນນະ ຄືວ່າ ວ່າຊິມາກັບອ້າຍ ວ່າອ້າຍມາແຕ່ພຸ້ນຫັ້ນ ມາຫາວ່າບ່າວຕູນວ່າ ຕອນແລງຫັ້ນເດ້ ວ່າເຈົ້າຊິເອົາຫຍັງລະ. ໂອ້ ວ່າຊິກິນ ແລງໆ ວ່າຊິ ກໍເລີຍວ່າ ຜ່ານໄປ. ໂອ້ຍ ບໍ່ໄດ້ແລ້ວ ທວງຄືນນີ້ແຫຼະ. ຜ່ານໄປ ຜ່ານໄປ ໄດ້ແລ້ວ ເຂົ້າປະເດັນເຮົາບັດນີ້ເນາະ. ເຂົ້າປະເດັນ. ຊິມາຖາມອ້າຍເນາະ ເປັນຈັ່ງໃດ ທາງແມ່ໆເພິ່ນກະເມືອປະແລ້ວເດ້ມື້ນີ້. ເມືອໄດ້ບໍ່? ແມ່ນ ແຕ່ວ່າອ້າຍເພິ່ນກໍວ່າຊິໄປຢູ່ ແຕ່ບໍ່ທັນເນາະ. ເຫັນ ແມ່ນ ແມ່ນ ຕັ້ງໃຈວ່າຊິໄປ ບໍ່ເຈັບໂທຢູ່. ແລ້ວກໍແມ່ໆເພິ່ນກໍຝາກຄວາມຂອບອົກຂອບໃຈທາງອ້າຍເພິ່ນ ທີ່ວ່າໄດ້ເສຍສະຫຼະເວລາ ໄດ້ໄປນຳທີມງານ ໄດ້ໄປແຈກເຄື່ອງແຈກຂອງ ໄດ້ໄປນຳແມ່ໆ ໄດ້ພາແມ່ໆໄປ ສະຫຼະເວລາຊະເນາະ. ທາງອ້າຍເພິ່ນກໍ ເສຍສະຫຼະເວລາອັນມີຄ່າ ມີຄ່າຂອງອ້າຍເພິ່ນ ໄປຊ່ວຍເຫຼືອ ແລ້ວກໍນັ້ນແຫຼະ. ກໍແມ່ເພິ່ນກໍຂອບອົກຂອບໃຈອ້າຍຫັ້ນແຫຼະ ມາຝາກຄວາມ ແມ່ເພິ່ນຝາກ ຄືກັນ ດີໃຈ ດີໃຈ. ຊິໄປໃສຕໍ່ນີ້? ມັນເປັນກິດຈະກຳອັນໜຶ່ງເນາະ ຄືວ່າດີແຫຼະ ມັນກະໄດ້ ອັນນັ້ນ ເອີ້ນວ່າໄດ້ສ້າງຄຸນ ໄປ ໄປເອົາບຸນເນາະ. ແມ່ນ ໄປເອົາບຸນ ສຳຄັນເຮົາໄປຊ່ວຍເຫຼືອ ໄປຊ່ວຍເຫຼືອ ແມ່ນ ຖືວ່າກະກິດຈະກຳໂຕນີ້ເກີດຂຶ້ນໄດ້ກະມີແຕ່ແມ່ ແລະກະເນາະ ແມ່ໆ ແລະກະລວມທັງຜູ້ໃຫຍ່ໃຈບຸນຫັ້ນແຫຼະ ທີ່ສົ່ງວັດຖຸເຂົ້າຂອງເນາະ ໂດຍ ທີ່ວ່າມາຈາກຝັ່ງໄທຫັ້ນແຫຼະ ຈັ່ງວ່າມີເຮັດໃຫ້ເກີດກິດຈະກຳໂຕນັ້ນ ຂາດບໍ່ໄດ້ຄືທີມງານ ແລະກະບ່າວຕຽງເນາະ ໂດຍ ນຳພາ ແລະກະທັງໝົດທຸກຄົນເນາະ ທີມງານລາວໃຕ້ເຮົາກໍເປັນມີສ່ວນຮ່ວມສຳຄັນຄືກັນ ໄດ້ໄປກໍຕ່າງຝ່າຍຕ່າງຊິຊ່ວຍກັນຫັ້ນແຫຼະ ເຮັດກໍຈົນສຳເລັດເນາະ ແລ້ວກໍຂອບໃຈເດີ ທັງແມ່ໆເພິ່ນ ແລ້ວກໍໄດ້ໃຫ້ທີມງານເຮົາໄດ້ມີສ່ວນຮ່ວມເນາະ ໂດຍ ແລ້ວກໍໄດ້ໄປເປັນສະພານບຸນຄັ້ງນີ້ ກໍດີໃຈຫຼາຍ ເບິດສູ່ຜູ້ສູ່ຄົນຫັ້ນແຫຼະ ຂໍໃຫ້ແມ່ເດີນທາງກັບປອດໄພເດີແມ່ເອີຍ ລູກຫຼານກໍຄິດຮອດຄືເກົ່າເນາະ ໂດຍ ມີໂອກາດກໍມາຢ້ຽມມາຢາມກັນໃໝ່ເນາະ ໂດຍ ທາງລາວໃຕ້ເຮົາກໍຍິນດີຕ້ອນຮັບສະເໝີຫັ້ນແຫຼະ ແຕ່ວ່າກໍຂໍໃຫ້ແມ່ກັບບ້ານດ້ວຍຄວາມສະຫວັດດີພາບ ຮອດບ້ານເຖິງເຮືອນ ແລ້ວກໍມີຄວາມສຸກເນາະ ໂຊກດີ ໃນປີໃໝ່ນີ້ ເດືອນໃໝ່ນີ້ກໍສູ່ຜູ້ສູ່ຄົນກໍອວຍພອນໃຫ້ແມ່ມີສຸຂະພາບແຂງແຮງ ລ່ຳລວຍກັນເບິດສູ່ຜູ້ສູ່ຄົນເດີແມ່ເດີ ໂດຍ ດີໃຈ ດີໃຈ ເນາະ ອ້າຍຊິໄປໃສຕໍ່ບັດນີ້? ຄືວ່າຍັງມີອັນນັ້ນເດ້ ຫຼານບໍ່ສະບາຍ ຊິໄປເອົາຫຼານໄປໂຮງໝໍ. ໂອ້ ຢູ່ໃສ? ຢູ່ກະປືບໍ່? ແມ່ນ ກະປື ວ່າຊິໄປເຊກອງ. ໄປສົ່ງຫຼານ ຫຼານປອດຂຶ້ນແຮງ ຄົນນ້ອຍເດ້ ລູກປ້າໂທມາໃສ່ວ່າ ໃຫ້ບ່າວວົງນີ້ໄປ ພາໄປແດ່ ເພິ່ນຄອບຄົວໄປຮຽນຢູ່ວຽງ ໂດຍ ມັນບໍ່ມີຜູ້ພາໄປເດ້ ກໍເລີຍວ່າຊິໄປສົ່ງຫຼານໄປໂຮງໝໍກ່ອນເດີ ບ່າວເຈັບເດີ ໂດຍ ຄັນວ່າບໍ່ໄດ້ໄປ ບ່າວເອງກໍຊິໄປຮ່ວມແຫຼະ ໂດຍ ໄປຮ່ວມຖ່າຍຄລິບແຫຼະມື້ນີ້ ຕັ້ງໃຈວ່າຊິໄປຖ່າຍຄລິບ ແຕ່ວ່າເພິ່ນໂທມາລ່າສຸດນີ້ແຫຼະ ໂດຍ ມື້ໜຶ່ງນີ້ວ່າ ພາໄປແດ່ເດີ ວ່າຫຼານເຈົ້າບໍ່ສະບາຍແຮງ ນີ້ຈະວ່າກຽມນີ້ຊິອອກໄປ ໂດຍ ຮັບເລີຍ. ເອົາ ຂໍໃຫ້ຫຼານເຊົາໄວໆ ເດີນທາງປອດໄພເດີ ຂອບໃຈ ຂອບໃຈເດີ ບ່າວຝົນ ໂດຍ ແລ້ວກໍຮັກແພງກັນຄືເກົ່າ ແມ່ ແລ້ວກໍແມ່ໆເພິ່ນມີເງິນໃຫ້ນ້ຳໃຈເລັກໆນ້ອຍໆ ຫຼືວ່າເງິນໃສ່ນ້ຳມົກນ້ຳມັນນັ້ນແຫຼະ ໃນການເດີນທາງມື້ນັ້ນ ໂດຍ ແຕ່ວ່າທາງແມ່ເພິ່ນກໍວ່າຊິມອບມື້ນັ້ນ ແຕ່ວ່າອ້າຍວົງຄາວຽກເດ້ ໂດຍ ເມືອກ່ອນມື້ນັ້ນເນາະ. ມື້ທີ່ວ່າມາແຕ່ດຶກຈຶ່ງພຸ້ນ. ເຮົານີ້ແຫຼະ ເຮົາພາອ້າຍເພິ່ນໄປ. ແມ່ນ ເພາະວ່າ ຮຽບຮ້ອຍແລ້ວ ທາງແມ່ເພິ່ນກໍວ່າໄດ້ຍິນຢູ່ທີ່ເຮົາສົ່ງໄປ. ໂດຍ ໂດຍ ໄດ້ຍິນ. ແມ່ນໆໆໆ ນີ້ແຫຼະ ນີ້ແຫຼະ ເພາະວ່າເຮົາກະບໍ່ອັນນັ້ນດອກ ມັນກະເປັນວຽກກິດຈະກຳນີ້ແຫຼະ ບ່າວເອງກັບບ່າວເຈັບຫັ້ນແຫຼະ. ໂດຍ ແຕ່ວ່າມີຫຍັງກະເວົ້າກັນງ່າຍໆເນາະ. ໂດຍ ອ້າຍນ້ອງເຮົາຮັກແພງກັນສະບາຍ. ໄປເດີນ້ອງເດີ. ໂອ້ ໄປມ່ວນບໍ່? ໄປທ່ຽວບໍ່? ໂດຍ ຄືວ່າແມ່ໆເພິ່ນພາໄປທ່ຽວໃສແດ່? ໜອງເປັດ. ໂອ້ ໄປທ່ຽວໜອງເປັດເນາະ. ແມ່ເພິ່ນຝາກນຳບ່າວຝົນຫັ້ນແຫຼະ ມື້ເຊົ້ານີ້ແຫຼະແມ່ເພິ່ນຝາກ. ໂດຍ ທີ່ຈິງແມ່ເພິ່ນວ່າຊິໃຫ້ແຕ່ມື້ນັ້ນແຫຼະ ແຕ່ກໍ ໂດຍ ລືມແດ່. ມື້ນັ້ນກໍເດິກແດ່ຢູ່ສວນຂອງບ່າວຝົນ ມື້ນີ້ກໍເກືອບລືມ ພໍດີລະຮ້ອງບ່າວຝົນມາຫາ ບັດນີ້ກໍໃຫ້ອ້າຍໃສ່ນ້ຳມົກນ້ຳມັນ. ເຈົ້າ ຂອບໃຈເດີແມ່ເດີ ຂໍໃຫ້ແມ່ມີສຸຂະພາບເຂັ້ມແຂງແຂງແຮງ ແລະກະລ່ຳລວຍ ທີ່ໃຫ້ລູກໄດ້ໃສ່ນ້ຳມັນເນາະ. ໂດຍ ກໍຂໍໃຫ້ແມ່ແຂງແຮງ ແລະລ່ຳລວຍ ແລະກະ ໂດຍ 1000 ບາດເນາະພີ່ນ້ອງ. ຂອບໃຈຫຼາຍໆ. ຕົກເງິນລາວກໍຫົກເຈັດແສນປະມານນີ້ເນາະ. ຫົກເຈັດແສນມັນກໍບໍ່ງ່າຍເດ້ ຊິໄປຫາເງິນຫົກເຈັດແສນເນາະ ບ່າວຝົນເນາະ. ໂດຍ ກໍດີໃຈ ລາວກໍຝາກຂອບອົກຂອບໃຈອ້າຍຄືກັນ ດູໂຕນໃຫ້ບ່າວວົງເນາະ. ຂໍໃຫ້ກັບຄືນສູ່ແມ່ຫຼາຍເທົ່າເນາະ ຮ້ອຍເທົ່າພັນເທົ່າເດີ. ເອົາ ຂອບໃຈຫຼາຍໆເດີ. ທາງນີ້ກໍ ໂດຍ ຂອບໃຈ ແລ້ວກໍເພິ່ນຝາກຂອບອົກຂອບໃຈອ້າຍກັບພ້ອມອ້າຍຕຽງຫັ້ນແຫຼະ ແລ້ວກໍແມ່ໆ. ເຈົ້າ ເຈົ້າ ຂອບໃຈອ້າຍຫຼາຍໆ ເພິ່ນວ່າ. ເຈົ້າ ມີແຕ່ເບິດສ່ຳນັ້ນແຫຼະ. ແມ່ນ ເພາະວ່າເຮົາມາມອບເງິນຊື່ໆນະ ເງິນໃສ່ນ້ຳມົກນ້ຳມັນອ້າຍເພິ່ນ ແລ້ວກໍ ຊິໄປໃສຕໍ່ລະບັດນີ້? ຊິໄປສົ່ງນີ້ແຫຼະ ໄປສົ່ງບ່າວເຈັບ ແລ້ວກໍບ່າວຕູນ ແລ້ວກໍນ້ອງເດີມພຸ້ນແຫຼະ ພຸ້ນ. ມີກິດຈະກຳຢາກໄປຖ່າຍຄລິບຕໍ່ບໍ່ມື້ນີ້? ແຕ່ວ່າຊິຊວນອ້າຍ ແຕ່ວ່າຄັນອ້າຍບໍ່ວ່າງກໍບໍ່ເປັນຫຍັງ. ຄັນວ່າອ້າຍມາທັນ ບໍ່ຄ່ຳກໍຈັ່ງຊິປະສານຫາໃໝ່. ໂອ້ ບໍ່ທັນ. ໂດຍ ບໍ່ວ່າຫຍັງອ້າຍ ເອົາ ໄປວຽກກ່ອນເນາະ. ເຈົ້າ ເຈົ້າ ອ້າຍເພິ່ນກໍຖ່າຍວຽກຢູ່ ເຂົ້າໃຈຢູ່ອ້າຍ. ເຈົ້າ ເຈັບໄຂ້ນີ້ບໍ່ມີໃຜຢາກໃຫ້ເປັນດອກເນາະ. ໄປ ບ່າວເຈັບ ບ່າວຕູນ ນັ້ນໆ ລະ ຂອບໃຈອ້າຍ. ເຈົ້າ ເຈົ້າ ຂອບໃຈຫຼາຍໆເດີນ້ອງເດີມເດີ. ຂອບໃຈ. ໂອ້ ໄປພີ່ນ້ອງ ເດີນທາງຕໍ່ເນາະ. ທາງບ່າວພົນກໍຊິໄປສົ່ງທາງບ່າວຕູນກ່ອນ ແລ້ວກໍໄປສົ່ງບ່າວເຈັບເທື່ອລະຄົນເນາະພີ່ນ້ອງ. ໄປລຸ້ນໄປຕິດຕາມເບິ່ງນຳກັນເດີ. ໄປພີ່ນ້ອງ ເຮືອນຮອນ ເຮືອນຊານຂອງບ່າວຕູນເນາະ. ຜູ້ຊາຍທີ່ຮູບຫຼໍ່. ທີ່ສຸດ ຢູ່ໝູ່ບ້ານຫ້ວຍດຳນີ້ແຫຼະ ປະກາດຕາມຫາ. ໄປ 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 ຊິມາເກັກຢູ່. ໃຈເດີ. ໂດຍ ໂດຍ ໂດຍ. ແວ່ນຕາຝາກແດ່ ແວ່ນຕາບ່າວເຈັບ ຝາກ ຝາກ ດຽວເຈີກັນເດີ. ໂດຍ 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 ບ່າວຝົນກໍຊິໄປວຽກຕໍ່ເນາະພີ່ນ້ອງ. ໄປໃສຕໍ່ນະ? ຊິໄປສົ່ງບ່າວເຈັບແລ້ວກໍນ້ອງເດີມກ່ອນ. ແລ້ວກໍຊິໄປທາງໃດອີກ? ແມ່ນ ຊິໄປພາລະກິດ ຊິໄປທຸລະ ທຸລະ ຊິໄປທຸລະຕໍ່ເນາະ ວຽກສ່ວນຕົວຂອງບ່າວຝົນເອງເນາະພີ່ນ້ອງ. ຖືວ່າມື້ນີ້ບ່າວຝົນກໍບໍ່ໄດ້ໄປນຳທີມງານ. ໂອເຄ ໄວ້ເຈີກັນມື້ໜ້າເນາະ ມື້ອື່ນ. ໂດຍ ໂອເຄ ໄປ ບາຍບາຍ. ນີ້ເຮືອນທາງບ່າວຕູນ ແຕ່ວ່າເພິ່ນເປີດເພງແດ່ ບໍ່ຢາກເຂົ້າໄປເນາະ ພີ່ນ້ອງ ກໍບໍ່ວ່າຫຍັງກັນ ມີແຕ່ວ່າໄປສົ່ງທາງບ່າວເຈັບອີກເນາະ. ພຸ້ນແຫຼະ ເຮືອນບ່າວເຈັບຢູ່ລຸ່ມ ແລ້ວກະໄປສົ່ງທາງນ້ອງເດີມຕໍ່ອີກ. ໄປ ບ່າວເຈັບນີ້ແຫຼະ FC ຫຼາຍໆຄົນໜ້າຈະຍັງບໍ່ທັນຮູ້ນີ້ແຫຼະ ບ່າວເຈັບ. ໄປພີ່ນ້ອງ ເອົາເຄື່ອງ ເຊັກເຄື່ອງກ່ອນເດີ. ໂດຍ ໂດຍ ໄປພີ່ນ້ອງ ຮອດເຮືອນຮອດຊານ. ໄມ້ເຈົ້າບໍ່ນີ້? ແມ່ນໆ. ໄມ້ຕັດເຈົ້າ ຫຼືໄມ້ຕັດຂ້ອຍນີ້? ບໍ່ ເຮົາບໍ່ມີໄມ້ຕັດນະ ຕັດຂ້ອຍ. ແມ່ນ ແຕ່ວ່າ ສະບາຍດີເດີອ້າຍເດີ. ພີ່ຊາຍຂອງອ້າຍເຈັບເນາະພີ່ນ້ອງ. ໂດຍ ສະບາຍດີ. ມາຖ່າຍຄລິບໄປ ໄປສົ່ງແມ່ໆເພິ່ນ. ໂອ້ ເຫັນເຂົາປອກແປກຢູ່ຫັ້ນ ລືມໄປ. ບໍ່ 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 ຫຼາຍເດີ. ໂດຍ ໂດຍ ຂອບໃຈ ຂອບໃຈບ່າວເຈັບ. ຄິດຮອດເດ້ ຮອດກັນພີ່ນ້ອງເອີຍ. ໄດ້ຊະ ຮູ້ສຶກວ່າທ້ອງໃຫຍ່ ທ້ອງໃຫຍ່ຊົນກັນເນາະ. ໄປ ຂອບໃຈແຫຼະ ມື້ອື່ນພໍ້ກັນ. ໂອເຄ ໂອເຄ ໂດຍ ໂດຍ ໄປ ໄປສົ່ງນ້ອງເດີມຕໍ່ອີກເນາະພີ່ນ້ອງ. ໄປ ໄປ ເດີນທາງຕໍ່ພີ່ນ້ອງ ພຸ້ນແຫຼະ ທົ່ງຫວາຍ. ໄປສົ່ງນ້ອງເດີມເພິ່ນເນາະ. ມີແຕ່ວ່າຖ້າຕິດຕາມພຸ້ນແຫຼະ ຕັດພາບຢູ່ທີ່ບ້ານນ້ອງເດີມເລີຍເນາະ. ເພິ່ນຄະລຳເນາະພີ່ນ້ອງ ຢູ່ບ້ານໂນນສາ ແຕ່ວ່າເຊົາແລ້ວຕອນນີ້. ສະບາຍດີອ້າຍ. ໂອ້ ສະບາຍດີ ສະບາຍດີ. ໂອ້ ໂດຍ ພໍດີໝ່ອງເປີດເລີຍເນາະ. ບໍ່ ເປີດແຕ່ພຸ້ນແຫຼະ ຖ່າຍມາເລີຍ. ໂອ້ ກຳລັງເປີດນີ້ບໍ່? ກຳລັງເປີດ ພໍດີໝ່ອງເປີດນີ້. ດີ ຄັນມາແຕ່ເຊົ້ານີ້ໄປບໍ່ໄດ້ບໍ່? ບໍ່ໄດ້ແລ້ວ ກໍປິດ. ອໍ ຈັກຊົ່ວໂມງ? 2 ຊົ່ວໂມງ. ດີແລ້ວ ພໍດີໂອກາດເປີດ. ໂດຍ ໂດຍ ມາແຕ່ພຸ້ນແຫຼະ ທ່າແຕງ. ໄປສົ່ງແມ່ໆເພິ່ນ ໄປສົ່ງແມ່ໆເພິ່ນເມືອໄທນະ ແມ່ຢູ່ຝັ່ງໄທພຸ້ນນະ. ໂອເຄ ໂອເຄ ຂອບໃຈ ຂອບໃຈ ກັບກ່ອນ. ໄປ ໄປ. ໂດຍ ໂດຍ. ເພິ່ນຄະລຳເນາະພີ່ນ້ອງ ເພິ່ນຈະຕັນທາງ ເພິ່ນຕັນທາງພີ່ນ້ອງ ເພາະວ່າທາງບ້ານເພິ່ນຈະຄະລຳເນາະ ເພາະວ່າຕັນຄົນຕາຍພີ່ນ້ອງ ຄົນແບບເສຍຊີວິດເນາະ ຫຼືວ່າຕາຍໂຫງ ເພິ່ນຈະຄະລຳ ຄະລຳແຕ່ເຊົ້າ ອັນນັ້ນເຂົ້າແລ່ນທາງນີ້ມັນຈະບໍ່ໄດ້ເນາະພີ່ນ້ອງ ທາງຫຼວງ ບໍ່ຮູ້ວ່າທາງອື່ນກໍເປັນແນວນີ້ຫຼືບໍ່ເນາະພີ່ນ້ອງ. ເພິ່ນ ຜູ້ໃດທີ່ວ່າລະເມີດ ຫຼືວ່າລ່ວງເກີນນະ ແບບບໍ່ປະຕິບັດຕາມ ເພິ່ນກໍຈະປັບໃໝປະມານນີ້ແຫຼະ ທາງສາສະໜາ ທາງສາສະໜາແຕ່ລະທ້ອງຖິ່ນເນາະພີ່ນ້ອງ. ກໍບໍ່ວ່າຫຍັງ ແຕ່ລະສາສະໜາລ້ວນແຕ່ສອນຄົນເຮົາໃຫ້ເປັນຄົນດີເບິດທຸກຄົນແຫຼະພີ່ນ້ອງເອີຍ ຕາມທີ່ບ່າວຝົນເຂົ້າໃຈ. ບໍ່ວ່າແຕ່ສາສະໜາພຸດ ສາສະໜາຜີ ສາສະໜາຄຣິດ ກໍແລ້ວແຕ່ເນາະພີ່ນ້ອງ ລ້ວນແຕ່ສອນ ລ້ວນແຕ່ເປັນຄຳສັ່ງສອນຂອງສາສະໜານັ້ນເນາະ ສອນໃຫ້ຄົນເຮົາເປັນຄົນດີ. ກະບ່າວຝົນກະເຂົ້າໃຈເນາະພີ່ນ້ອງ. ໄປເດີນທາງຕໍ່ເນາະ ຕອນນີ້ກໍຮອດບ້ານໂນນຊາ ຊິເດີນທາງພຸ້ນລະ ທົ່ງຫວາຍພຸ້ນ. ໄປ ຕອນນີ້ນ້ອງເດີມກໍນັ່ງຖ້າຢູ່ພຸ້ນແຫຼະ. ໄປ ຕອນນີ້ກໍຮອດບ້ານພຸ້ນແຫຼະ ຮອດບ້ານແລ້ວ ຮອດບ້ານທົ່ງຫວາຍ ທົ່ງຫວາຍ. ເຄື່ອງນ້ອງເດີມທີ່ແມ່ ເຄື່ອງເຕັມກະເປົາ. ຊິຖືອັນນີ້ໝາກແຕງເດີ. ໂດຍ. ໂອ້ ໝາກແຕງ ໝາກແຕງບ້ານດາກຢາງ. ນ້ອງເດີມກໍໄປບໍ່? ເອີ ບໍ່ໄດ້ໄປ. ໄປ ມາສົ່ງທີມງານເນາະ ແລ້ວກໍນ້ອງເດີມຕໍ່. ຢຸດກ່ອນ ນ້ອງເດີມ ນ້ອງເດີມຢຸດກ່ອນ ເພິ່ນໂທມາ ໄປ. ເປັນຫຍັງຊິບໍ່ຮູ້ ນ້ອງເດີມ. ນ້ອງເດີມລົງຢູ່ນີ້ເນາະ ຢູ່ເຮືອນປ້າພີ່ນ້ອງເອີຍ. ດານິວ ດານິວ ເຮັດຫຍັງ? ຈະຊິກິນຫຍັງແມ່ເຖົ້າ? ກິນເສື້ອຜ້າ ເສື້ອຜ້າເບິດນີ້. ບັກຕອກບັກແຕງນ້ອງເດີມ. ຂອບຄຸນຄ່ະ ຂອບຄຸນຄ່ະ ອ້າຍສາຍຝົນ ທີ່ມາສົ່ງເຖິງບ້ານ ຮອດບ້ານແລ້ວເດີພີ່ນ້ອງ. ບ່າວຝົນຫັ້ນຢາກເຫັນນ້ອງເດີມແບບມີຄວາມສຸກຫັ້ນນະ ແນວນີ້ມີຄວາມສຸກແບບວ່າຍິ້ມແຍ້ມ. ທີ່ວ່າມາຫາກະຢາກໃຫ້ມີຄວາມສຸກຫັ້ນແຫຼະ. ເຫັນນ້ອງມີຄວາມສຸກ ອ້າຍກໍມີຄວາມສຸກເດ້ ມາຫາກໍມີຄວາມສຸກ ເຮົາບໍ່ທຸກນຳກັນ. ໂດຍ. ແນວໃດ ຮູ້ສຶກແນວໃດບັດນີ້ຮອດບ້ານແລ້ວ ກໍແມ່ໆເພິ່ນກໍຖືວ່າມື້ນີ້ຈາກກັນເດີກັບແມ່ເພິ່ນ ກໍພໍອີກມື້ໜ້າອີກ ບາງເທື່ອທາງແມ່ເພິ່ນກໍຊິມາຢາມທາງນ້ອງອີກເທື່ອໜຶ່ງເນາະພີ່ນ້ອງ. ໂດຍ. ກາຟອກກາເຟເນາະ ເພິ່ນຕາກຖ່ານ ເຮັດເອງບໍ່ປ້າ? ເຮັດເອງບໍ່ຖ່ານ? ຊື້ແລ້ວມາຕາກບໍ່? ຊື້ເພິ່ນມາເລາະຂາຍແຖວບ້ານນີ້ບໍ່? ຊື້ຢູ່ພຸ້ນເນາະ ຢູ່ສູນພຸ້ນແຫຼະເນາະພີ່ນ້ອງ ບ່ອນເຜົາຖ່ານເນາະ. ອີຕອນບໍ່ມີຫຍັງ ໄດ້ແລ້ວ ບໍ່ເປັນຫຍັງ ຄືອ້າຍເວົ້າຫັ້ນແຫຼະ ຄັນມື້ໃດນ້ອງຊິກັບພຸ້ນ ຖ້າວ່າອ້າຍທັນ ອ້າຍກໍຈະໄປສົ່ງ. ໂດຍ ເດີ ຂອບຄຸນ ຂອບຄຸນຄ່ະ. ໂດຍ ມີຫຍັງກໍໂທໃສ່ ບໍ່ເປັນຫຍັງດອກ ຄິດຊະວ່າເປັນອ້າຍຜູ້ໜຶ່ງ. ໂດຍ. ຄິດຊະວ່າອ້າຍເປັນອ້າຍຜູ້ໜຶ່ງ ອ້າຍແທ້ໆເລີຍນະ. ໂດຍ. ຖ້າວ່າທັນກໍ ຖ້າມື້ທີ່ວ່າບໍ່ໄດ້ໄປທາງໃດຫັ້ນນະ ແລ້ວກໍ ຫຼືວ່າຢູ່ເຮືອນຢູ່ຊານ ຫຼືວ່າຂອບເຂດນີ້ ອ້າຍກໍຈະໄປສົ່ງ. ຖ້າວ່າມື້ນ້ອງເດີມໂທຫາ ມື້ທີ່ວ່າອ້າຍບໍ່ໄດ້ຢູ່ບ້ານ ບໍ່ຢູ່ປ່າຢູ່ດົງກໍບໍ່ໄດ້ໄປເນາະພີ່ນ້ອງ. ໂດຍ. ເອົາ ຂອບໃຈນ້ອງ ແລ້ວກໍ ໂດຍ ອ້າຍຊິພຸ້ນລະ ຊິໄປພຸ້ນລະ. ຂອບໃຈຄືກັນ ເດີນທາງປອດໄພເດີ ອ້າຍສາຍພອນ. ໂດຍ ໂດຍ ໂອເຄພີ່ນ້ອງ ຕອນນີ້ກໍທາງບ່າວຝົນກໍມາສົ່ງທາງທີມງານຮຽບຮ້ອຍ ແລ້ວກໍມາສົ່ງທາງນ້ອງເດີມອີກເນາະ. ມາສົ່ງທາງນ້ອງເດີມຮອດບ້ານຮອດເຮືອນແລ້ວ ເຮືອນພີ່ສາວຂອງນ້ອງເດີມເອງເນາະ ຢູ່ບ້ານທົ່ງວາຍ. ໃຈຫາຍຄືກັນເນາະ ມື້ນີ້ນ້ອງເດີມກໍຢູ່ຜູ້ດຽວເນາະ 3-4 ມື້ນີ້ຖືວ່ານ້ອງກໍຢູ່ກັບແມ່ໆເພິ່ນ ຢູ່ແບບອົບອຸ່ນເນາະພີ່ນ້ອງ ແບບຄວາມຮັກຫັ້ນນະ ທີ່ວ່າ ແບບວ່າແມ່ແລ້ວກໍລູກບໍ່ໄດ້ເຈີກັນຫັ້ນນະ ເປັນເວລາດົນນານ ແລ້ວກໍມາເຫັນກັນ ເຮົາກໍມີຄວາມສຸກ. ບັດແມ່ເມືອບັດນີ້ ຖາມວ່າເຮົາມີຄວາມສຸກບໍ່? ກໍມີຄວາມສຸກທີ່ວ່າໄດ້ເຫັນແມ່ ແຕ່ວ່າເຮົາກໍມີຄວາມເສຍໃຈອີກ ເສຍໃຈທີ່ວ່າເຮົາຈາກກັນອີກເນາະ ຈາກຮັກກັນແລ້ວກໍມາຈາກກັນອີກ. ເປັນເລື່ອງທຳມະດາ ເປັນກົດເກນຂອງມະນຸດເນາະພີ່ນ້ອງ ມີພົບຕ້ອງມີຈາກເນາະ ມີທຸກຕ້ອງມີສຸກເນາະພີ່ນ້ອງ. ກໍບໍ່ວ່າຫຍັງ ມື້ໜ້າມື້ເນີ ຖ້າວ່າເຮົາມີວາສະໜາຕໍ່ກັນ ມີບຸນຕໍ່ກັນ ເຮົາກໍຊິໄດ້ເຈີ ຊິໄດ້ພໍ້ອີກເທື່ອໜຶ່ງ. ບາງເທື່ອຊາດກ່ອນ ເພາະວ່າເຫັນນ້ອງເດີມແລ້ວກໍແມ່ເພິ່ນກໍຮັກ ຮັກສ່ຳລູກນີ້ແຫຼະເນາະ. ຫຼາຍໆຄົນກໍຄືຊິຮູ້ FC ຫຼາຍໆຄົນເນາະ ກໍເຫັນຢູ່ແມ່ພິມກັບນ້ອງເດີມເປັນແນວໃດ ຄວາມຜູກພັນເປັນແມ່ເປັນລູກກັນເນາະພີ່ນ້ອງເນາະ. ຄິດວ່າ ຕາມບ່າວຝົນຄິດວ່າຊາດກ່ອນ ທາງນ້ອງເດີມກັບແມ່ເພິ່ນຈະພົວພັນນີ້ແຫຼະ ບໍ່ວ່າຈະເປັນລູກ ເປັນແມ່ລູກກໍເປັນໄປໄດ້ ຫຼືວ່າເປັນອ້າຍນ້ອງເນາະ ປະມານນີ້ແຫຼະ. ໂອເຄ ນ້ອງເດີມ ບ່າວຝົນກໍຊິຂໍກັບກ່ອນເນາະ. ກ່ອນອື່ນໝົດ ບ່າວຝົນຂໍຂອບໃຈຜູ້ໃຫຍ່ໃຈບຸນ FC ທຸກທ່ານທີ່ເຂົ້າມາເບິ່ງ ມາຕິດຕາມຮັບຊົມຊ່ອງຂອງບ່າວຝົນແຕ່ຕົ້ນຈົນຈົບເນາະ. ບ່າວຝົນຂໍອວຍພອນໃຫ້ແມ່ໆ ແລະ ຜູ້ໃຫຍ່ໃຈບຸນ ຈົ່ງມີແຕ່ຄວາມສຸກຄວາມຈະເລີນເນາະ, ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ບໍ່ໄປກັບຜີ ບໍ່ໃຫ້ໜີກັບເພິ່ນເດີ. ໃຫ້ປະສົບຜົນສຳເລັດໃນທີ່ການງານຕ່າງໆ ແລະກໍພິເສດພິເສດເນາະ ຂອບອົກຂອບໃຈທາງແມ່ພິມ ແມ່ເພັນ ແລະກໍອ້າຍເພິ່ນ ອ້າຍຕຽງທອງເນາະ ທີ່ວ່າໄດ້ມາສ້າງຮອຍຍິ້ມ ສ້າງຄວາມສຸກເນາະ ສ້າງຄວາມຮັກແພງ ຢູ່ທີມງານລາວໃຕ້ເນາະ ເຮັດໃຫ້ທີມງານລາວໃຕ້ມີຄວາມເບີກບານມ່ວນຊື່ນ ແລ້ວກະຮັກແພງສາມັກຄີເນາະ ທີ່ວ່າໄດ້ໄປຮ່ວມງານນຳແມ່ໆເພິ່ນເນາະ ທີ່ວ່າໄດ້ເຮັດໃຫ້ທີມງານສາຍບຸນລາວໃຕ້ ແລ້ວກະເຮັດໃຫ້ບ່າວຝົນເອງໄດ້ມີສ່ວນຮ່ວມໃນການເຮັດບຸນ ຫຼືວ່າຊ່ອຍເຫຼືອເຮັດບຸນເຮັດກຸສົນເນາະພີ່ນ້ອງ. ບໍ່ແມ່ນເຮັດກຸສົນເນາະ ຂໍໂທດ ຂໍອະໄພຜິດ ເຮັດບຸນໃຫ້ຄົນທຸກຍາກຫັ້ນນະ ແລ້ວກໍໄປແຈກເຄື່ອງແຈກຂອງໃນເວລາສອງມື້ເນາະ ບໍ່ແມ່ນມື້ໜຶ່ງ ແຈກຂອງຢູ່ດັກຈຶງພຸ້ນແຫຼະພີ່ນ້ອງ. ເອົາ ໂອເຄ ທ້າຍສຸດ ສຸດທ້າຍ ບ່າວຝົນຂໍອວຍພອນໃຫ້ແມ່ ແມ່ເພັນ ແລ້ວກໍແມ່ພິມເນາະ ແລ້ວກໍອ້າຍເນາະ ຈົ່ງເດີນທາງດ້ວຍຄວາມສະຫວັດດີພາບເນາະ ໄປຮອດຈອດເຖິງ ຮອດບ້ານປຶບ ແລ້ວກໍມີໂຊກມີລາບເຂົ້າມາໃນຊີວິດຕະຫຼອດປີຕະຫຼອດໄປເດີ. ເອົາ ໂອເຄ ບ່າວຝົນກໍຊິຂໍຈົບຄລິບພຽງເທົ່ານີ້ເນາະ ພໍ້ກັນຄລິບໜ້າ. ສຳລັບຄລິບນີ້ ບ່າວຝົນຂໍກ່າວຄຳວ່າສະບາຍດີເດີ ບາຍບາຍ. ສະບາຍດີເດີ ສະບາຍດີ.